ບໍ່ ນ້ອງນີ້ ຄືສົມມຸດວ່າໄປເຮືອນໃໝ່ນັ້ນນະ ຄັນວ່າເຮືອນແລ້ວເຮືອນຫຍັງ ແບບເຂົາມາຫຼິ້ນມາຫຍັງກໍໄດ້ຕິຢູ່ຫັ້ນເນາະ? ໄດ້ ໄດ້ຄືເກົ່າ. ສະແດງວ່າຂຶ້ນລົມຢູ່ເຮືອນໃໝ່ຫັ້ນກໍໄດ້. ຄືນ້ອງນ້ອຍ ນ້ອງຊານ ຜູ້ນອນຢູ່ນີ້ກໍຕ້ອງໄປນອນຢູ່ພຸ້ນແຫຼະເນາະ ເປັນໝູ່ນ້ອງອີກເນາະ. ແມ່ນ ຕ້ອງເອົາໝູ່ໄປນຳ. ນອນຜູ້ດຽວກໍຢ້ານແລ້ວເນາະ. ມາບາດນີ້ມາຫາຢູ່ເຮືອນເກົ່າບໍ່ເຫັນເດີ ຄັນສົມມຸດວ່າເຮືອນໃໝ່ແລ້ວເປັນ ອັນນ່າ ຢາກຖາມວ່າ ແລ້ວເຮືອນຕອນນັ້ນ ຢູ່ເຮືອນກໍຕ້ອງຍ້າຍບໍ່ຮີດນີ້? ນ້ອງກໍຖືບໍ່? ບໍ່ ໃຫ້ພໍ່ແມ່ຖື. ບໍ່ມີໃຜມີແຟນເລີຍ ຜູ້ນອນຢູ່ນີ້ມີແຕ່ຄົນໂສດເບິດ. ສະແດງ ມັກລຸ້ນຫົວສັ້ນຫົວຄ້ອນກໍໄດ້ເດ້ເນາະ. ມັກລຸ້ນແກ່ໆ ໄດ້ບໍ່ນ້ອງນີ້? ລຸ້ນໃຫຍ່ໆ ໄດ້ ອາຍຸຫຼາຍນີ້ໄດ້ເນາະ. ມັກລຸ້ນອາຍຸຫຼາຍຫັ້ນແຫຼະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ມື້ນີ້ກໍມາຢ້ຽມຢາມນ້ອງສາວ ນ້ອງສາວດີພີ່ນ້ອງເອີຍ. ປາດໂທ້ ງາມໆ ຍິ້ມຫວານຕະຫຼອດພີ່ນ້ອງເອີຍ. ສະບາຍດີເດ້ນ້ອງ. ສະບາຍດີ. ຢູ່ເຮືອນຄົນດຽວບໍ່ມື້ນີ້ນະ? ຢູ່ກັບພໍ່ແມ່. ຢູ່ກັບພໍ່ແມ່. ໃສນ້ອງຮອງໄປໃສແລ້ວມື້ນີ້? ໄປຫຼິ້ນ. ໄປຫຼິ້ນ. ຄັກເນາະມື້ນີ້ເນາະ. ໃສ່ເສື້ອສີງາມເນາະ. ຄື ສີແດງແທງໃຈ ພີ່ນ້ອງເອີຍ. ງາມໆ ພີ່ນ້ອງ ກໍຍັງງາມຄືເກົ່າພີ່ນ້ອງເອີຍ. ຖ້າວ່າ FC ທ່ານໃດຕິດຕາມຮັບຊົມແບບທີມງານເຮົາ ກໍໜ້າຈະເຫັນນ້ອງສາວດີຕະຫຼອດພີ່ນ້ອງ. ແມ່ນໆ ເປັນໄງ ໜາວບໍ່ ຫຼືຈັ່ງໃດ? ໜາວ. ໃສ່ລອງມືລອງຕີນເນາະ ໃສ່ເບິດ. ໃສ່ເບິດທຸກຢ່າງ ຮັກສາສຸຂະພາບພີ່ນ້ອງເອີຍ. ໜາວແຮງ. ເພາະວ່ານ້ອງເພິ່ນບໍ່ມີຄູ່ກອດ ບໍ່ມີຄູ່ຄອງ ກໍຮັກສາຕົວເອງນ້ອງເນາະ. ແມ່ນ. ໄດ້ແຕ່ກອດຕົວເອງວ່າຍາມໜາວກໍ ຍັງໂສດຢູ່ຕິນ້ອງ? ໂສດ. ຍັງໂສດຄືເກົ່າເນາະ. ໂສດຕະຫຼອດ. ໂສດຕະຫຼອດພີ່ນ້ອງເອີຍ. ບໍ່ມີໃຜມາຈີບ. ບໍ່ມີບໍ່ FC ນະ? FC ຍັງແຊັດຫາຢູ່ບໍ່ດຽວນີ້? ມີຫຼາຍບໍ່ ຫຼືບໍ່ມີ? ບໍ່ມີເລີຍ. ບໍ່ມີເລີຍ. ແມ່ນບໍ່? ກໍມີສອງຄົນ. ພໍແລ້ວ ເອົາ ຍັງຫຼາຍ. ມີແຕ່ຄົນສຳຄັນເນາະ. ໂທ້ ພີ່ນ້ອງເອີຍ. ເຈົ້າບໍ່ໄດ້ແຊັດມາແລ້ວ. ເຈົ້າບໍ່ໄດ້ແຊັດນີ້ເນາະ. ຢ້ານວ່າບາງທີເພິ່ນກະຄາວຽກຄາງານມັນກະມີເນາະ. ບາງທີກະເພິ່ນອັນນັ້ນ ຊ່ວງຍາມນີ້ຄືວ່າແຫຼະ ໃຜກະເຮັດການເຮັດງານເນາະ. ແມ່ນ. ມີແຕ່ຖ່າຍໄປເລື້ອຍໆແບບນີ້ແຫຼະ ໃຫ້ເພິ່ນເບິ່ງຕິດຕາມໃນຄລິບພີ່ນ້ອງເອີຍ. ຖ້າບາງທີມີໜຸ່ມໂສດເພິ່ນເນາະ ສົນໃຈເພິ່ນກະທັກມາພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ກິນແລ້ວ. ໄດ້ອາຫານບໍ່ ກິນເຂົ້າກິນນ້ຳນະ? ກິນປາ. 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 ເຮັດອາຫານຫຍັງສູ່ເຂົາກິນແດ່ມື້ເຊົ້ານີ້? ກິນປານິນ ແລ້ວກະກະດູກງົວ. ຊື້ໃຫ້ເຂົາເຈົ້າກິນ. ໄປຊື້ໃສ? ຊື້ຢູ່ເມືອງບໍ່ ຫຼືຊື້ແຖວນີ້? ຊື້ຢູ່ເມືອງ. ຊື້ເງິນໂຕອ້າຍໃຫ້ມື້ນັ້ນຫັ້ນແຫຼະ ຊື້ເບິດອັນນັ້ນເລີຍ 900,000. ຈັ່ງກຸ້ມກິນເນາະ. ຊື້ອາຫານ 900,000. ໂຕ ໂອ້ ເພາະວ່າອາຫານຊ່ວງນີ້ມັນກະແພງ. ແພງ. ແມ່ນໆ. ປາໂຕໜຶ່ງກະປະມານ 70,000 ເທົ່ານັ້ນແຫຼະ. ຊື້ອັນໃຫ້ຊ່າງຍົກເຮືອນຕິ? ຊື້ໃຫ້ເຂົາເຈົ້າກິນເບິດບ້ານນີ້ແຫຼະ. ເພາະວ່າບອກໃຫ້ເຂົາເຈົ້າມາຊ່ອຍ ແລ້ວກະຊື້ອາຫານກິນ. ໃຜມາກະໄດ້ກິນເນາະ. ແມ່ນ. ໃຜບໍ່ມາກະຖືວ່າ ບໍ່ໄດ້ກິນ ພີ່ນ້ອງເອີຍ. ບອກເຂົາກະເຂົາມາຊ່ອຍ ຖ້າວ່າບໍ່ໄດ້ບອກເຂົາ ເຂົາເຈົ້າກະບໍ່ໄດ້ມານະ. ໃຄດອກເນາະ ແບບຊ່ວຍກັນເນາະ. ໃຄແດ່ພີ່ນ້ອງເອີຍ. ຊ່ວຍກັນຢູ່ໃນທາງນີ້ພີ່ນ້ອງເອີຍ. ຫຼາຍຄົນບໍ່ ຮອດບໍ່ 20 ຄົນ? ຮອດ. ຕ້ອງໄດ້ຊື້ເຂົ້າຊື້ນ້ຳອີກເດ້ເນາະ. ແມ່ນ. ເຂົ້ານ້ຳອາຫານການກິນພີ່ນ້ອງເອີຍ. ເຮັດແນວໃດໝູ່ມາຊ່ອຍເຮົາ ເຮົາກໍຕອບແທນເປັນເຂົ້າເປັນນ້ຳ ຄືເພິ່ນວ່າ. ຖືວ່າເຮືອນຕັ້ງຂຶ້ນແລ້ວເນາະນ້ອງນີ້. ຍັງແຕ່ຍັງບໍ່ພໍ. ຊ່າງເພິ່ນວ່າຍັງຂາດຫຍັງ? ຂາດຫຍັງ? ແປ້ນ. ຂາດແປ້ນແອບ. ຂາດແປ້ນ. ຈັກໄມ້ອີ່ຫຍັງນີ້ນ້ອງບໍ່ຮູ້ຄືກັນ ເພາະວ່າໄມ້ຫັ້ນມັນບໍ່ພໍ ເຂົາກໍເລີຍຕໍ່ເອົາ ມັນກໍເລີຍແບບ ອໍ ມັນກໍເລີຍບໍ່ພໍເນາະ. ຄືວ່າໄມ້ດັງໄມ້ຫຍັງແດ່ກໍບໍ່ ຍັງບໍ່ ຄືວ່າເພິ່ນ ໄມ້ຕົວປູ ປູເຮືອນ ບໍ່ແມ່ນ ກໍແມ່ນເນາະ. ໄມ້ແປ້ນ ຕົວແປ້ນປູນີ້ກໍແມ່ນພີ່ນ້ອງເອີຍ ໄມ້ຕົວປູເຮືອນກໍແມ່ນ ໄມ້ແປ້ນ. ແຕ່ກະຄ່ອຍໆເຮັດໄປເນາະ ແລ້ວຍາມໃດກໍຢ່າມັນເນາະ. ແມ່ນ ສ່ຳນີ້ກໍດີໃຈແລ້ວ. ແມ່ນ ຖືວ່າເກີນຄາດແລ້ວ. ຖ້າວ່າມີແບບຜູ້ໃຫຍ່ເພິ່ນຊ່ວຍອີກກະຈັ່ງຄ່ອຍມາເຮັດເຕີມອີກຫັ້ນນະ. ຄ່ອຍໆເຮັດໄປ. ມັນຍາກແຕ່ບໍ່ທັນໄດ້ຕັ້ງ ຄັນຕັ້ງແລ້ວນີ້ ແມ່ນ ຖືວ່າ ຄັນຂຶ້ນມານີ້ກໍ ໂອ້ ສ່ຳຢາກແລ້ວຫັ້ນແຫຼະ. ສ່ຳຢາກແລ້ວແຫຼະ. ເຮືອນຫຼັງເກົ່ານີ້ບໍ່ໄດ້ມ້າງຕິນ້ອງດີ? ບໍ່ ປະຢູ່ນີ້ແຫຼະ. ໃຜຊິຢູ່ນີ້ ຄັນວ່າ? ນ້ອງຊາຍ. ນ້ອງຊາຍ. ນ້ອງຊາຍກັບພໍ່ກັບແມ່. ຖ້າວ່າຄວາມຝັນ ຖ້າວ່າເປັນໄປໄດ້ຫັ້ນ ຖ້າມີເງິນແລ້ວເຮືອນ ແລ້ວກະວ່າຊິຂາຍເຄື່ອງ ຖ້າວ່າມີເງິນຫັ້ນນະ. ອໍ ຍັງແຕ່ບໍ່ມີເງິນ. ຄັນແລ້ວເຮືອນແລ້ວຊານແລ້ວຢາກເຮັດ ຂາຍເຄື່ອງ ທາງລຸ່ມ. ແມ່ນ. ເພິ່ນຢູ່ກັບລູກສອງຄົນ. ຢູ່ກັບລູກສອງຄົນຫຼັງໃໝ່ນະ. ແມ່ນ. ກໍດີຄືກັນເນາະ. ບໍ່ຢາກໄດ້ບໍ່ຄົນມາຢູ່ນຳເອົາ? ເວົ້າໄປກໍບໍ່ມີຄືເກົ່າ. ເວົ້າໄປກໍບໍ່ມີຜູ້ມັກອີກບໍ່? ແມ່ນ. ຢ້ານເຂົາຮັບບໍ່ໄດ້ບໍ່ ຫຼືຈັ່ງໃດ? ຢ້ານເຂົາຮັບບໍ່ໄດ້ແຫຼະ. ເພາະວ່າເຂົາແບບ ບັດສຸດທ້າຍເຂົາມາຈີບ ເຂົາກໍວ່າຮັກ. ບັດເຮົາເປີດໃຈ ເຂົາກໍເຮັດເຊີຍ ຢ້ານແບບນັ້ນ. ບັດເປີດໃຈວ່າ ແຕ່ສົມມຸດຊື່ໆ ດຽວນີ້ຍັງບໍ່ມີເດີ. ຢ້ານ FC ຕົວະເນາະ. ແມ່ນ. ພີ່ນ້ອງເອີຍ ເພາະວ່າເຂົາເຈົ້າກໍ ບາງທີກໍ FC ກໍລົມແບບຊ່ວງເຫງົາໆ ບາງທີພີ່ນ້ອງເອີຍ. ແມ່ນໆ ພີ່ນ້ອງເອີຍ. ກໍມາຕົວະແບບໃຫ້ມ່ວນໃຫ້ອັນນັ້ນຊື່ໆ ກໍ ຕົວະໃຫ້ດີໃຈ. ຖ້າຜູ້ໃດຈິງຈັງກໍມາຝາກອັນຊີວິດນຳນ້ອງແດ່ພີ່ນ້ອງເອີຍ ຖ້າຜູ້ໃດແບບຮັບໄດ້ເນາະ ສາວມືສອງ ຈິງຈັງ ຫຼືວ່າຮັບໄດ້ເນາະ. ແມ່ນ. ກໍແຮງດີເດ້ ບັດນີ້ສົມມຸດວ່າເຮືອນແລ້ວ ຄືເຮົາວ່ານັ້ນນະພີ່ນ້ອງເອີຍ. ແມ່ນ ມາຢູ່ນຳໂລດເນາະ. ເຮືອນກໍມີ ລູກກໍມີ ບາດນີ້ ແລ້ວກໍໄດ້ເມຍພ້ອມອີກເພິ່ນວ່າ. ສົມມຸດວ່ານ້ອງ ສົມມຸດວ່າມີຜູ້ຊິມາຢູ່ນຳນີ້ ນ້ອງກໍຍັງຊິເອົາຄ່າດອງແພງບໍ່ ຫຼືວ່າແນວໃດ? ບໍ່ ຄ່າດອງກໍໄດ້. ບໍ່ເອົາຄ່າດອງກໍໄດ້. ໃນໃຈກໍຢາກໄດ້ຄືກັນ. ຄັນວ່າເຂົາບໍ່ມີກໍແລ້ວ. ເຂົາແຄ່ແບບເຂົ້າມາແລ້ວກໍແບບມາດ້ວຍຄວາມຈິງໃຈຫັ້ນນະ. ແມ່ນໆ ແລ້ວກໍມາດ້ວຍຄວາມແບບຊິດູແລເຮົາ ດູແລຮັກແພງເຮົາ ຮັກແພງທັງເຮົາ ຮັກແພງທັງລູກເນາະ. ແມ່ນ ແລ້ວກໍເບິ່ງແຍງທັງພໍ່ແມ່ນຳ. ແບບນັ້ນກໍໂອເຄແລ້ວ. ແມ່ນໆ ພີ່ນ້ອງເອີຍ. ຖືວ່າ ສົມມຸດວ່າບ່ອນນີ້ ຄັນວ່າແຕ່ງເອົາ ຫຼືວ່າເຂົາຢາກມາຢູ່ພີ້ເດ້ ຊັ້ນເຮືອນກໍມີນະ ຢູ່ໄດ້ບໍ່? ໄດ້. ໄດ້ເນາະ ແບບ ຢູ່ເຮືອນຫຼັງໃໝ່ ສ່ຳມາຕັ້ງໃໝ່ໄດ້ເດ້ນີ້. ແບບມາຢູ່ນຳກັນເລີຍ. ໄດ້. ແບບມາຢູ່ນຳນ້ອງເລີຍ. ແຕ່ແບບຕ້ອງເຮັດດອງກ່ອນ. ເຮັດດອງແລ້ວຈັ່ງມາຢູ່ໄດ້. ເຮັດດອງ. ສະແດງວ່ານ້ອງນີ້ເຮັດເຮືອນຫໍໄວ້ຖ້າ. ເຮັດເຮືອນຫໍໄວ້ຖ້າພີ່ນ້ອງເອີຍ. ແມ່ນໆ. ໂອ້ ຢ້ານແຕ່ບໍ່ມີ. ຫາຍາກເດີພີ່ນ້ອງເອີຍ. ຜູ້ສາວບັດນີ້ຫາຍາກເດ້ພີ່ນ້ອງເອີຍ ແບບເຮັດແບບທຸກຢ່າງຮຽບຮ້ອຍແລ້ວໃຫ້. ສຳລັບຜູ້ໃດມາເອົາຖືວ່າໂຊກດີເດ້. ແມ່ນ. ສະແດງວ່ານ້ອງຕ້ອງເຮັດຫ້ອງສອງຫ້ອງເດ້ ເຜື່ອໄວ້ນະເນາະ ເຜື່ອນ້ອງຫອມໃຫຍ່ເດ້. ມີຜູ້ບ່າວຂຶ້ນມາລົມກະໃຫ້ນ້ອງຫອມລົມຜູ້ບ່າວຢູ່ຫັ້ນເນາະ. ບໍ່ຍາກດອກຮອດຕອນນັ້ນເນາະ. ແມ່ນ ເພື່ອລູກຊິໃຫຍ່. ແຕ່ວ່າເຮົາເຖົ້າກວ່າອີກ ເຖົ້າກ່ອນ. ອີກປີໜ້າປີໃນກໍຫ້ອຍໃຫຍ່ເດ້ເວີຍ. ແມ່ນນະພີ່ນ້ອງເອີຍ ກໍຖືວ່າທີມງານເຮົາມາຕິດຕາມຖາມຂ່າວກໍແມ່ນພີ່ນ້ອງເອີຍ ເລື່ອງເຮືອນເລື່ອງຊານ ແລ້ວກໍເລື່ອງ ມາຕິດຕາມຕະຫຼອດເນາະ ຕິດຕາມແຕ່ນ້ອງເພິ່ນຍັງອັນນັ້ນເນາະ ຂັ້ນຕອນເລື່ອຍໄມ້ເລື່ອຍຫຍັງພີ່ນ້ອງເອີຍ. ຕິດຕາມຈົນພຸ້ນລະ ກໍຊິໄດ້ມາອັບເດດຈົນແລ້ວພຸ້ນລະ ສ່ຳໃດເນາະ. ແລ້ວພີ່ນ້ອງເອີຍ. ຄັນມັນບໍ່ແລ້ວກໍອັບເດດສ່ຳນັ້ນເນາະ. ນີ້ແຫຼະ ໄປເລື້ອຍໆ ຄືນ້ອງເພິ່ນກໍດີໃຈຢູ່ໄດ້ສ່ຳນີ້ເນາະ ນ້ອງລີເນາະ. ແມ່ນ. ມັນຕັ້ງຂຶ້ນນະພີ່ນ້ອງ ຄືເຮົາເວົ້າຕະກີ້ນັ້ນແຫຼະ ວ່າເຮືອນຕັ້ງຂຶ້ນນະ ບັດເລື່ອງໄມ້ແປ້ນໄມ້ຫຍັງກໍຍັງຄ່ອຍແກະຄ່ອຍຫາມາໃສ່ ເພາະວ່າຄັນເຮົາຊິໄປເຮັດບາດດຽວ ເຮົາບັດບໍ່ມີເງິນແດ່ເນາະ ບໍ່ມີໄມ້ແດ່. ແມ່ນ. ຄັນໄມ້ພໍ ບາງເທື່ອຄ່າສ້າງກໍໂອເຄຢູ່ເນາະ ອັນນີ້ເຮົາຕ້ອງໄດ້ເລີ່ມໃໝ່ເບິດພີ່ນ້ອງເອີຍ ເພິ່ນມີແຕ່ໄມ້ເສົາ ຄືເຮົາບອກເຮັດນີ້ແຫຼະ. ຄືວ່າຊ່າງເພິ່ນວ່າມື້ກີ້ນີ້ ຄືວ່າສັງກະສີກໍຢ້ານບໍ່ພໍບໍ່? ຕະກີ້ວ່າ 3 ແມັດບໍ່ 3 ແມັດ ບັດນີ້ 4 ແມັດບໍ່? ບັດນີ້ເຂົາເກາະອອກຕື່ມ ມັນຍາວຕື່ມເດ້. ອອກຕື່ມມາໜ້ອຍໜຶ່ງ ມັນເກາະໃຫ້ໃຫຍ່. ຍັງບໍ່ຮູ້ເທື່ອເນາະ ໃຫ້ເຂົາເຈົ້າມຸງກ່ອນ ມັນພໍຫຼືບໍ່. ແມ່ນ. ຖ້າວ່າບໍ່ພໍກໍເອົາໄວ້ຢູ່ຫັ້ນກ່ອນ. ເບິ່ງ ຖ້າວ່າມີ FC ຊ່ອຍອີກກໍແຮງດີ. ບໍ່ພໍກໍຊິບໍ່ຫຼາຍ ບໍ່ຮອດ 10 ແຜ່ນດອກເນາະ ເພິ່ນວ່ານີ້ເນາະ. ແມ່ນ ປະມານ 10 ແຜ່ນ. ປະມານສູງສຸດເທົ່ານັ້ນແຫຼະ. ເພາະວ່າເຮົາມີແຫຼະ 30 ແຜ່ນພີ່ນ້ອງເອີຍ ສັງກະສີ ແຕ່ເພິ່ນກໍ່ຕື່ມອີກກໍຄືວ່າເກີນໄປອີກແມັດໜຶ່ງແມ່ນບໍ່? ສັງກະສີ 3 ແມັດເຮົາຊື້ນະພີ່ນ້ອງເອີຍ ແຕ່ກໍຖ້າເບິ່ງບາດເພິ່ນມຸງແລ້ວນະ ວ່າຂາດເຫຼືອຫຍັງ ເຮົາຈັ່ງຊິມາອັບເດດຕໍ່ອີກ ບາງເທື່ອມີຜູ້ໃຫຍ່ໃຈດີເພິ່ນຊ່ອຍຕື່ມພີ່ນ້ອງເອີຍ. ແມ່ນ. ບໍ່ ໂນນີ້ ເຂົາສົມມຸດວ່າໄປເຮືອນໃໝ່ນັ້ນນະ ຄັນວ່າເຮືອນແລ້ວເຮືອນຫຍັງແບບເຂົາມາຫຼິ້ນມາຫຍັງກໍໄດ້ຕິຢູ່ຫັ້ນເນາະ? ໄດ້. ໄດ້ຄືເກົ່າ. ສະແດງວ່າຂຶ້ນລົມຢູ່ເຮືອນໃໝ່ຫັ້ນກໍໄດ້. ຄືນ້ອງນ້ອຍນ້ອງຊານຜູ້ນອນຢູ່ນີ້ກໍຕ້ອງໄປນອນຢູ່ພຸ້ນແຫຼະເນາະ ເປັນໝູ່ນ້ອງອີກເນາະ. ແມ່ນ. ຕ້ອງເອົາໝູ່ໄປນຳ. ນອນຜູ້ດຽວກໍຢ້ານແລ້ວເນາະ. ມາບາດນີ້ມາຫາຢູ່ເຮືອນເກົ່າບໍ່ເຫັນເດີ ຄັນສົມມຸດວ່າເຮືອນໃໝ່ແລ້ວ. ອັນນ່າ ຢາກຖາມວ່າ ສົມມຸດວ່າແລ້ວເຮືອນຕົວນັ້ນ ຢູ່ເຮືອນກໍຕ້ອງຍ້າຍບໍ່ ຮີດນີ້ ນ້ອງກໍຖືບໍ່? ບໍ່ ໃຫ້ພໍ່ແມ່ຖື. ເອີ. ອ້າວ ບໍ່ໄດ້ຖື. ນ້ອງບໍ່ຖືເລີຍ. ແຕ່ບໍ່ມີຮີດຫຍັງຊັ້ນຫວາ? ສະແດງວ່າບໍ່ມີຮີດ ສະແດງຜູ້ບ່າວຜູ້ສາວນີ້ຂຶ້ນຢູ່ຫັ້ນກໍໄດ້ບໍ່? ຢູ່ ໄດ້ ຢູ່ລ້າໆ ແຕ່ວ່າ ນອນບໍ່ໄດ້. ນອນບໍ່ໄດ້ຄືເກົ່າເນາະ. ນອນບໍ່ໄດ້ຄື ເກົ່າ. ອໍ ອ້າວ ຄິດວ່າບໍ່ຖືຮີດແລ້ວ ແບບຄິດວ່ານອນຢູ່ຫັ້ນກໍໄດ້ ບໍ່ແມ່ນເນາະ? ບໍ່ແມ່ນ. ນອນບໍ່ໄດ້ຄືເກົ່າ ແຕ່ວ່ານັ່ງລົມແບບນີ້ກໍໄດ້. ອໍ ແຕ່ວ່າຊິນອນກໍນອນບໍ່ໄດ້ຄືເກົ່າ. ແຕ່ວ່າໃຜຢາກລົມແບບຢາກນອນກໍຕ້ອງໄປທາງອື່ນ. ໄປທາງອື່ນເນາະ. ເອີ ນອນບໍ່ໄດ້ຢູ່. ຄິດວ່າບໍ່ຖືແລ້ວ ບໍ່ໄດ້ມີຮີດຫຍັງ ແຕ່ແລກກໍມີຢູ່ ກໍຮີດແບບຫຍັງ ເອີ້ນວ່າຄັນວ່າທາງກໍຄູບົງຄູບາ. ແມ່ນ ແບບບໍ່ໃຫ້ລ່ວງເກີນ. ແມ່ນໆ ພີ່ນ້ອງ ບັດອັນ ຄືຮີດຊຸນ້ອງນີ້ ເຮົາບໍ່ຢາກຖືແລ້ວກໍແລ້ວບໍ່ນ້ອງ? ຮີດແບບ ບໍ່ໄດ້ ຕ້ອງຖືແບບວ່າ ຄືຂ້ອຍແບບ ຖ້າວ່າແລ້ວເຮືອນໂຕນັ້ນ ແລ້ວກະຄັນວ່າຂ້ອຍຊິຢູ່ເຮືອນໂຕນັ້ນ ຂ້ອຍບໍ່ໄດ້ຖື ປະຢູ່ນີ້ແຫຼະ. ອໍ ແຕ່ວ່າເວລາຂ້ອຍເຈັບເປັນກະໃຫ້ພໍ່ແມ່ຄືເກົ່າເບິ່ງແຍງ. ອໍ ສະແດງວ່າ ແບບວ່າຖ້າຂ້ອຍຢູ່ນັ້ນກະບໍ່ແມ່ນວ່າຂ້ອຍຢູ່ຕ່າງກັບອັນນີ້ ກະກິນເຂົ້າກິນນ້ຳກະຢູ່ນີ້ຄືເກົ່າ. ຕ່າງແຕ່ໄປນອນຊື່ໆເນາະ. ແມ່ນ ບໍ່ແມ່ນວ່າຊິຢູ່ຜູ້ດຽວຂ້ອຍເລີຍບໍ່. ສະແດງວ່າ ເວລາເຈັບເປັນມັນກໍມາແກ້ຢູ່ນີ້. ແມ່ນ. ອໍ ມາແກ້ມາປົວກໍແບບຍ້າຍໄປຊື່ໆ ວ່າຊັ້ນນະ. ຄືເຫັນຫຼາຍບ່ອນໃນແບບວ່າ ເຮືອນຫຼັງໜຶ່ງນີ້ເຂົາມາຈ້ຳແບບຫຼາຍໆຫຼັງຄາເຮືອນມາຈ້ຳບ່ອນດຽວເນາະ ແບບເຂົາຖືນຳກັນແມ່ນບໍ່? ແມ່ນ ຖ້າແບບເປັນພີ່ນ້ອງກັນຫັ້ນນະກໍໄດ້. ອ້າຍເຄີຍເຫັນຢູ່ເຂດນອກ ເຄີຍເຫັນຢູ່ຫຼາຍບ່ອນ ຫຼາຍເຮືອນ. ຫຼາຍບ່ອນນີ້ມັນ ຫຼາຍເຮືອນນີ້ມາຈ້ຳບ່ອນດຽວເລີຍ ຢູ່ເຮືອນຫຼັງຄາດຽວ. ລັກສະນະແບບເຮືອນໜຶ່ງເປັນກົກເປັນເຄົ້າເນາະ. ເອີ ໂອ້ ພີ່ນ້ອງ ແມ່ນຫຍັງແນວໃດ? ຍິ້ມຕະຫຼອດເນາະ. ຄືບໍ່ເຫັນນ້ອງເມິກ ນ້ອງເມິກເພິ່ນໄປໃສ ນ້ອງລີ? ນ້ອງເມິກຢູ່ເຮືອນ. ເພິ່ນຢູ່ເຮືອນບໍ່ ຫຼືວ່າຢູ່ໃສ? ຈັກໄປໃສ ຢ້ານເຂົ້າເມືອງແລ້ວ. ຢ້ານເຂົ້າເມືອງເດີ. ສ່ວນຫຼາຍເພິ່ນບໍ່ສູ່ຢູ່ບ້ານ ພີ່ນ້ອງ. ນັ້ນແຫຼະວ່າຈັກໜ້ອຍ FC ຖາມ ຄືບໍ່ໄປຫາຖ່າຍນ້ອງເມິກແດ່ກະ. ເພິ່ນເປັນຄົນດຸເດ້. ກາງຄືນນີ້ລາວບໍ່ໄດ້ມາຫຼິ້ນບໍ່ນຳນ້ອງ? ບໍ່ ຢູ່ເຮືອນໃຜເຮືອນມັນ. ບໍ່ໄດ້ໄປຫຼິ້ນນຳກັນ. ສ່ວນຫຼາຍໃຜມາຢູ່ນີ້ ນ້ອງນ້ອຍກັບນ້ອງສະອັນ? ມີແຕ່ຈຸອັນນີ້ແຫຼະມາຫຼິ້ນ. ເອີ ນ້ອງສະອັນກັບນ້ອງສາວນ້ອຍ. ຜູ້ບ່າວມາຫຼິ້ນນຳທຸກຄືນຢູ່ບໍ່ນ້ອງ? ມີບໍ່? ມີຢູ່ບໍ່? ຜູ້ບ່າວມາຫຼິ້ນນຳເຂົາ ມີຕິ? ຢູ່ນີ້ບໍ່? ແມ່ນ. ບາງເທື່ອກໍມີ ແຕ່ສ່ວນຫຼາຍ ໂອ້ຍ ຊ່ວງນີ້ເຂົາເຈົ້າບໍ່ໄດ້ຕື່ນແຫຼະ ມັນໜາວ. ອໍ ໜາວໆແນວນີ້ ເພາະວ່າ ແຕ່ວ່າເວລາຕື່ນກໍມີແຕ່ຄົນທີ່ແບບຈິງໃຈ ຖືກໃຈແດ່ເນາະ. ແມ່ນ. ແຕ່ສ່ວນຫຼາຍບໍ່ໄດ້ມີຫັ້ນນະ ບໍ່ມີໃຜມີແຟນເລີຍ ຜູ້ນອນຢູ່ນີ້ມີແຕ່ຄົນໂສດເບິດ. ເອີ ສະແດງສ່ຳເພື່ອນສາວໂສດ ພີ່ນ້ອງເອີຍ. ເພາະວ່ານ້ອງເພິ່ນນອນຢູ່ທາງເຂົ້ານີ້ ຄືຊິໜາວຄັກຂະໜາດ. ໂອ້ຍ ໄປນອນນຳກັນສາມສີ່ຄົນບໍ່ໄດ້ບໍ່ຢູ່ໃນນີ້? ບໍ່ເບິດກັນເນາະ ຫ້ອງນ້ອຍໂພດ. ຊິໄປນອນທັບລູກຂ້ອຍອີກ ແຕ່ວ່າລູກບໍ່ໄດ້ ລູກຂ້ອຍບໍ່ໄດ້ນອນນຳ ກໍນອນໄດ້ສາມຄົນ. ເອີ ແມ່ນ. ແຕ່ວ່າອັນນີ້ລູກຂ້ອຍນອນນຳ ໂອ້ຍ ນອນບໍ່ໄດ້. ຈະໄດ້ນອນ ມີລູກນ້ອຍ ແຕ່ງກັນຕະພຶດຕະເພື່ອນ ຫົວຍາກກັນເດ້ພີ່ນ້ອງເອີຍ. ບັດນອກໄດ້ສາ ແບບຜູ້ບ່າວນອກບໍ່ມີບໍ່ ເອົາມາຫຼິ້ນ ມີແຕ່ຂອງສາວສະອັນກັບນ້ອງສາວນ້ອຍ. ແມ່ນ. ແມ່ນບໍ່? ແບບລັກສະນະຜູ້ບ່າວທົ່ວໄປບໍ່ ເອີ້ນວ່າ ຄົນງາມໆບໍ່ມີ ບໍ່ເຊື່ອນະເອີຍ ມັນມາຈອບເບິ່ງບໍ່ ຈັກມື້ຈັກໃດ. ອໍ ແຕ່ແບບເວລາຜູ້ບ່າວມາຫຼິ້ນກໍມີແຕ່ຈຸອັນນີ້ແຫຼະຕິເຂົາ. ອໍ ອ້າວ ຜູ້ບ່າວເຂົ້າມາ ນ້ອງບໍ່ໄດ້ລຸກນຳເຂົາບໍ່? ບໍ່ໄດ້ລຸກ ຢູ່ໃນພຸ້ນ. ອໍ ແບບຂອງໃຜຂອງລາວເນາະ. ກະມີ ຖ້າວ່າ ຖ້າແບບຄົນທີ່ແບບເຮົາເຄີຍກັນກະຢູ່ໄດ້. ເອີ ແບບ ແຕ່ວ່າເຂົາເປັນຜູ້ບ່າວ ເຂົາເປັນໄວລຸ້ນ ກໍບໍ່ໄດ້ຢູ່ນຳເຂົາຫັ້ນນະ. ອໍ ເຂົາບໍ່ຢາກສົນປານໃດເນາະ. ແມ່ນ ແຕ່ເຂົາເຈົ້າເອີ້ນຄືກັນ ແຕ່ວ່າບໍ່ຢາກຢູ່. ອໍ ຢູ່ແລ້ວເປັນແນວໃດ ຢ້ານເຂົາອັນນີ້ບໍ່? ແມ່ນ. ຈັກຊິວ່າຈັ່ງໃດເນາະ. ຄືນ້ອງວ່າຫັ້ນແຫຼະ ຖ້າຖືກໃຈ ຄິດໄປເອງຫັ້ນນະ ແຕ່ແບບ ຖືກໃຈຈຶ່ງຢູ່. ເຂົາເຈົ້າກໍບໍ່ໄດ້ເວົ້າອີຫຍັງ ແຕ່ວ່າຄິດໄປເອງ. ເຮົາມັນມີອະດີດຫຼາຍ ເລີຍແບບວ່າ ຄົນມີອະດີດເນາະ ຫຼືວ່າຄົນມີປະຫວັດ ຄືເພງວ່າ ຄົນມີປະຫວັດ ກໍເລີຍໃຫ້ເຂົາ ໃຫ້ເຂົາຜູ້ບ່າວຜູ້ສາວເຂົາລົມກັນເນາະ. ແມ່ນ. ສ່ວນເຮົາແບບສາວຮອບສອງນະ ເຮົາຢູ່ ແຕ່ເຮົາກໍຢ່າ ສ່ວນຫຼາຍມີແຕ່ລຸ້ນຫົວສັ້ນບໍ່ມາລົມ. ແຕ່ວ່າຜູ້ເຖົ້າມາ ໂອ້ຍ ໄດ້ສັ່ນເລີຍ. ເອີ ລຸ້ນອາຍຸຫຼາຍໆ. ແມ່ນ ເຂົາເຈົ້າມາຫຼິ້ນນຳເດ້. ເພາະວ່າເຖິງວ່າເຂົາຊິເຖົ້າ ແຕ່ວ່າເຂົາເຈົ້າມາ ເຂົາເຈົ້າກໍແບບບໍ່ໄດ້ມາຫຼິ້ນຊື່ໆໃດ ເຂົາເຈົ້າຊື້ຂະໜົມ ຊື້ຂະໜົມ ເຂົ້າຕົ້ມ ຊື້ນັ້ນຊື້ນີ້ເນາະ. ອໍ ລຸກມານັ່ງລົມກັນເນາະ. ແມ່ນ. ສະແດງວ່າລຸ້ນ ມັກລຸ້ນຫົວສັ້ນຫົວຄ້ອນກໍໄດ້ເດ້ເນາະ. ມັກລຸ້ນແກ່ໆ ໄດ້ ບໍ່ນ້ອງນີ້ ລຸ້ນໃຫຍ່ໆ ອາຍຸຫຼາຍນີ້ໄດ້ເນາະ. ມັກລຸ້ນອາຍຸຫຼາຍຫັ້ນແຫຼະ. ຢ້ານແບບ ຢ້ານນັ້ນເຂົາເຈົ້າແບບຄິດໄດ້ຫັ້ນນະ. ເອີ ຢ້ານເອົານຳ ແມ່ນໆໆ ເຂົາເຈົ້າຢ້ານຄິດບໍ່ໄດ້. ເຂົາແມ່ນແຫຼະ ລຸ້ນແບບ ຄັນໄວລຸ້ນນີ້ເປັນໄດນ້ອງ 40 50 ຢ້ານຕິດແສຕິດສາວບໍ່? ກໍປະມານນັ້ນແຫຼະ ບາງເທື່ອແບບ ແຕ່ທຳອິດຫັ້ນນະ ເຂົາວ່າ ເອີ ຂ້ອຍມັກເຈົ້າ ບັດສຸດທ້າຍກໍເອົາເມືອຮອດເຮືອນເຂົາ ແລ້ວກໍ ປ່ຽນແນວໃໝ່ອີກ ປ່ຽນໃຈ. ເອົາ ຢ້ານແບບນັ້ນ. ຜູ້ເຖົ້າ ຄັນຫົວສັ້ນຫົວງອກນັ້ນໂອເຄເນາະ. ໂອເຄ ແຕ່ວ່າເຂົ້າໄປໃສບໍ່ໄດ້. ເອີ ຊິໄປໃສກະມີແຕ່ງອກງອກ ຊັກໄມ້ກະເທົ້າມັນລົງໄປວ່າ ພີ່ນ້ອງເອີຍ. ກະແມ່ນຢູ່ ສ່ວນຫຼາຍລຸ້ນນັ້ນແຫຼະ ເຂົາເຈົ້າແບບຮູ້ຈັກສ້າງຮູ້ຈັກແປງ ແບບຈິງຈັງເນາະ. ຈິງຈັງ ຮັກໃຜຮັກໄດ້. ແຕ່ເລື່ອງຄືນ້ອງວ່າຢ້ານເຂົາຮັບບໍ່ໄດ້ນີ້ ຖືວ່າເຂົາຮັບ ຄືຊິຮັບໄດ້ 100% ເນາະ. ແມ່ນໆໆ ເຂົາລຸ້ນໃຫຍ່ແລ້ວພີ່ນ້ອງເອີຍ. ແຕ່ເລື່ອງໄວລຸ້ນນີ້ວ່າອີກແນວໜຶ່ງ. ເປັນແນວໃດຊັ້ນ ເລື່ອງເຂົ້າປາອາຫານນີ້ເປັນແນວໃດ? ຂາດເຂີນບໍ່ ຫຼືວ່າ ເຂົ້າສານອາຫານແຫ້ງເນາະ? ໂອ້ ບໍ່ມີຄືເກົ່າ ແຕ່ຍັງຄືເກົ່າ. ແຕ່ກໍຍັງດີ ມື້ວານນີ້ເດ້ FC ບ່າວໄກ່ໃຫ້ ນ້ອງໄດ້ຊື້ເຂົ້າແລ້ວ. ໄດ້ຊື້ເຂົ້າ ພໍໄດ້ແກ້ໄຂເນາະ. ແມ່ນ. ຈັກສອບນ້ອງ? ສອບດຽວ. ສອບດຽວເນາະ. ແມ່ນ. ກໍຊິໄດ້ດົນເຕີບຢູ່. ສອບໜຶ່ງນີ້ກຸ້ມບໍ່ເດືອນໜຶ່ງເນາະ? ບໍ່ກຸ້ມຊ້ຳ. ກຸ້ມ. ອໍ ສະແດງວ່າບໍ່ພໍຄືເກົ່າເນາະ. ຕະກີ້ນະ ອຶດອີ່ຫຼີເດ້ເນາະ ນ້ອງດີເນາະ ຕະກີ້ເນາະ. ໂອ້ ຕະກີ້ແຮງ ແຕ່ຊ່ວງນີ້ໄຄໆແດ່ ເພາະວ່າມີ FC ຊ່ອຍ. ແຕ່ຕະກີ້ຫັ້ນ ໂອ້ ແມ່ໄປຮັບຈ້າງຕະຫຼອດ. ອັນນີ້ດຽວນີ້ແມ່ໄປໃສບໍ່ໄດ້ແລ້ວ ເພາະວ່າເພິ່ນເຈັບຂາ. ເຈັບຂາ. ອໍ ມີແຕ່ຢູ່ເຮືອນຕະຫຼອດ. ເປັນຫຍັງ ເປັນປະໂລງບໍ່? ເຈັບເສັ້ນເຈັບເອັນເນາະ. ແມ່ນ ຖ້າວ່າແບບໄດ້ກິນຢາກະໄຄແດ່ ອັນນີ້ບໍ່ໄດ້ກິນຢາດົນແລ້ວນະ. ສະແດງວ່າແບບເຈັບແບບທຳມະຊາດ ປະແບບທຳມະຊາດເລີຍ ບໍ່ໄດ້ປົວມັນເນາະ. ບໍ່ມີບໍ່ສະ ຮາກໄມ້ຮາກຕອກກິນອີ່ຫຍັງ? ກິນແລ້ວໄມ້ແບບຢາທີ່ອັນຢູ່ບ້ານນີ້ ແຕ່ວ່າມັນບໍ່ເຊົາ. ແຕ່ໄດ້ຍິນຄືກັນ ເຂົາເຈົ້າວ່າຄັນແບບສັ່ງຢາໂຕສັ່ງເອົາຫັ້ນ ເປັນຊຸດເນາະ. ແມ່ນ ເປັນຊຸດຫັ້ນ ມີຫຼາຍຄົນເຊົາ ແຕ່ວ່າຍັງບໍ່ມີເງິນຢາກຊື້ຫັ້ນນະ. ບໍ່ມີເງິນຢາກຊື້ໃຫ້ເພິ່ນກິນ. ນ້ອງບໍ່ໄດ້ຖາມບໍ່ ເທົ່າໃດ ປະມານເທົ່າໃດ? ຊຸດໜຶ່ງ 300,000 ປາຍ. ຄ່າຢາ ເປັນຊຸດເດ້. ໂອ້ ແພງເນາະ. ບາງເທື່ອກິນເປັນທິດບໍ່ ຫຍັງຫັ້ນນະ. ແມ່ນ ໄດ້ຍິນເຂົາເຈົ້າວ່າຄົນຢູ່ເມືອງນອງແຫຼະ ເຂົາເຈົ້າວ່າກິນແລ້ວມັນເຊົາ. ຢາປົວເສັ້ນໂດຍສະເພາະ. ແມ່ນ ຢາ ເຈັບເສັ້ນເດ້ ຢາຊຸມເນາະ. ແມ່ນ ຢາຊຸມ ຢາຊຸມ. ຊຸດຊຸມ ຢາຊຸມຫັ້ນແຫຼະ. ຢາຊຸມ. ເມື່ອວານນີ້ເຂົາເຈົ້າບອກ ແຕ່ວ່າເມື່ອວານນີ້ກໍມີແລ້ວເງິນ ແຕ່ວ່າຢາກຊື້ເຂົ້າແດ່ ກໍເລີຍແບບ ຢາກຊື້ເຂົ້າ ຢາກຊື້ອາຫານແດ່ເນາະ. ແມ່ນ. ອ່ະ ຄອຍເບິ່ງໄປພີ່ນ້ອງເອີຍ ເທື່ອໄດ້ເງິນໄດ້ຄຳກໍຊື້ໃຫ້ເພິ່ນກິນອີກ ບາງເທື່ອກໍອີງຕາມຜູ້ຖືຄືກັນເດ້ ບ່າວໄທເອີຍ ເລື່ອງຢາແບບປະເພດນີ້. ກິນໄປກໍບາງທີກໍບໍ່ດີ ເສຍເງິນລ້າໆກໍມີນະ. ອີງຕາມ ເຂົາເອີ້ນອີງຕາມທາດ ອີງຕາມບຸນວາດສະໜາ. ແມ່ນ ຜູ້ຖືກກໍວ່າເຊົາ ຜູ້ບໍ່ຖືກກໍບໍ່ເຊົາເນາະ. ແມ່ນ ແບບນັ້ນ. ອ່ະ ພີ່ນ້ອງເອີຍ ກະຢ້ຽມຢາມຖາມຂ່າວນ້ອງສາວດີ ກະຖາມມາຫຼາຍແລ້ວພີ່ນ້ອງເອີຍເນາະ. ກະຄື FC ໄດ້ຟັງຢູ່ໃນຄລິບຫັ້ນລະພີ່ນ້ອງ. ຖ້າວ່າ FC ທ່ານໃດຢາກຊ່ວຍຢາກເຫຼືອນ້ອງ ກະເລື່ອງເຮືອນເລື່ອງຊານ ກະ ຫຼືວ່າເຂົ້າສານອາຫານແຫ້ງ ກະ ຫຼືເປັນເງິນເປັນຄຳ ກະສາມາດທັກຫາທາງທີມງານເຮົາໄດ້ພີ່ນ້ອງເອີຍ ຫຼືວ່າທັກຫາໂດຍຕົງຂອງນ້ອງສາວດີພີ່ນ້ອງເອີຍ. ເຟສນ້ອງກໍຍັງຄືເກົ່າຕິນ້ອງ? ຄືເກົ່າ. ເຟສນ້ອງ ບໍ່ໄດ້ປ່ຽນ ນ້ອງດີເນາະ. ນ້ອງດີ ນ້ອງດີຫຍັງເກາະ? ລູກສາວດຽວເນາະ. ຕົວລາວບໍ່? ລາວ. ຕົວລາວຄືເກົ່າພີ່ນ້ອງເອີຍເນາະ. ກະຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ບາຍບາຍແນ່ນ້ອງ.